ສະບາຍດີທຸກຄົນເນາະ ມື້ນີ້ຈະມາແລ່ນອອກກຳລັງກາຍພີ່ນ້ອງ. ໂອ້ ເຫັນອັນແລ່ນອອກກຳລັງກາຍພີ່ນ້ອງມື້ນີ້ເນາະ. ບັນຍາກາດຄ່ອຍຄ່ຳຍາມແລງໆ ພີ່ນ້ອງປ້ອງປາຍເນາະ. ກໍແຫຼະ ເພື່ອຊິຮອດຈຸດໝາຍປາຍທາງ ກໍສະແລັກໄປສະແລັກມາເນາະ ຈົນເມື່ອຍເນາະ ຈົນເມື່ອຍພີ່ນ້ອງເອີຍ. ລ້ຽວຂວາ ລົດຈັກເນາະ ລົດຈັກຈອດຟຣີເລີຍພີ່ນ້ອງເດີ. ນີ້ເດີ ແຊດລູກສາວບັກຫຼາຍໆ ພີ່ນ້ອງ. ນັ້ນແຫຼະ ເດີ ໄກໆ ເຮົານີ້ ໄກໆ ນີ້ກໍໄດ້ ນີ້ ໄກໆ ນີ້ພີ່ນ້ອງ. ນັ້ນແຫຼະທຸກຄົນເອີຍ ນີ້ອອກກຳລັງກາຍພີ່ນ້ອງມື້ນີ້ ເອົາບານມານຳເລີຍ ບານກະແຂງພີ່ນ້ອງເອີຍ ແຂນຈົນແດງໝົດແຂນແລ້ວເນາະ. ອອກກຳລັງກາຍນຳກັນພີ່ນ້ອງ ເພື່ອສຸຂະພາບ ແລະ ຊົງຜົມ ຊົງຜົມບໍ່ຫຼໍ່ແຕ່ໝານພີ່ນ້ອງ. ອາກາດດີພີ່ນ້ອງ ຕອນນີ້ເວລາ 6 ໂມງເຄິ່ງນະ ຈະແມ່ນ 6 ໂມງເຄິ່ງແລ້ວເນາະ. ອອກກຳລັງກາຍນຳກັນພີ່ນ້ອງ ຄົນບັກຫຼາຍໆ ມື້ນີ້ນະ ເບິ່ງກ້ອງໜ້ານຳກັນ. ເຕັ້ນແອໂຣບິກພີ່ນ້ອງ ນາງນ້ອຍໆ ກໍເຕັ້ນນຳໄດ້ ບໍ່ໃຫ້ນ້ອຍບໍ່. ເຍີະ ເຍີະ ອອກກຳລັງກາຍສຸຂະພາບ ແລະ ຊົງຜົມພີ່ນ້ອງ ອອກກຳລັງກາຍນຳກັນເດີພີ່ນ້ອງປ້ອງປາຍເນາະ. ຄົນກະຮາລຸກຮາລານເນາະພີ່ນ້ອງ. ໂອ້ ສຽງຕູ້ເປັນຕາເຕັ້ນຂະໜາດເນາະ. ບານກະແຂງພີ່ນ້ອງ. ພີ່ນ້ອງ ຄົນກະຫຼາຍເດ້ ແຊດລູກສາວເບົາທ່ຽວພີ່ນ້ອງ ຫຼາຍເຕີບຢູ່. ແມ່ນ ແຊດເປັນສາວເບົາທ່ຽວ ຫຼາຍເຕີບຢູ່ເດ້. ພຸ້ນພີ່ນ້ອງ ຍ່າງເບິ່ງບັນຍາກາດນຳກັນເນາະ ດ້ານນັ້ນໄດ້ພີ່ນ້ອງ. ແມ່ນ ມື້ນີ້ເພິ່ນເອົາຂາກ້ອງມານຳ ຂາກ້ອງກໍຊິຄັກພີ່ນ້ອງ. ແມ່ນ ປຶບ ເອົາອີກຮອບໜຶ່ງເນາະ. ຍ່າງ ຍ່າງບໍ່ຄັກເລີຍ ຍ່າງພໍດີຄ່ຳພີ່ນ້ອງ ຮອບໜຶ່ງເລີຍ ພໍດີຄ່ຳເລີຍແຫຼະ. ແລ່ນເອົາ ບໍ່ຝຶກກວ່າໄດ້ ຝຶກຢາກຝຶກຫຼາຍ ກອດຕິ ເຮັດກ່ອນ ເຮັດກ່ອນເນາະ ໄປກ່ອນ. ດຽວຊິແລ່ນໜຶ່ງພີ່ນ້ອງ ແຕ່ວ່າກ້ອງ ຈະແລ່ນກັນພີ່ນ້ອງ ຈັບກ້ອງແລ້ວເຮົາແລ່ນໄປ ມີການສັ່ນຢູ່ ສະບາຍ ສະບາຍ. ບັນຍາກາດຍາມແລງໆ ພີ່ນ້ອງ. ອັນນັ້ນໄດ້ໃສ່ເກີບມາໄດ້ນີ້ ສັ້ນໆ ໜ້ອຍໜຶ່ງກໍຍາວນະພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ແຂກຕ່າງປະເທດຍັງຫຼາຍພີ່ນ້ອງ ຕ່າງປະເທດເດີ ແຂກຕ່າງປະເທດເນາະ. ລົດທົວພີ່ນ້ອງ ເບິ່ງສາວພີ່ນ້ອງ ຢຸດກ່ອນ. ນີ້ຄືຫາດຫຼວງພີ່ນ້ອງ ອັນນັ້ນຄົນນັກທ່ອງທ່ຽວກໍຫຼາຍເດ້ພີ່ນ້ອງເດີ ນັກທ່ອງທ່ຽວຍັງຫຼາຍຢູ່. ແມ່ນ ມື້ໜ້າຈະຊວນຜູ້ແຊນຜູ້ສາວມານຳມື້ໜ້າເນາະ ແມ່ນບໍ່? ມື້ນີ້ວອມກັນຕິມື້ນີ້ນະ ມື້ນີ້ມາວອມກັນເນາະ. ແມ່ນ ເບິ່ງບັນຍາກາດຍາມແລງໆ ພີ່ນ້ອງ. ແມ່ນ ລົດກະຮູ້ສຶກແບບເລີ່ມກັບຫ້ອງກັບເຮືອນພີ່ນ້ອງ. ແມ່ນ ຄັບພີ່ນ້ອງ ໄອໜ້ອຍໜຶ່ງພີ່ນ້ອງ. ເອົາ ມື້ນີ້ຄືຄົນຮູ້ຈັກບໍ່ຈັກນີ້ເດດເນາະ. ແລ່ນອອກກຳລັງກາຍພີ່ນ້ອງ. ແມ່ນ ທ້ອງຟ້າກໍຄືວ່າໂອເຄເດ້ ອໍ ມີຫຍັງຢູ່ເທິງພຸ້ນເນາະ. ວ້າວພີ່ນ້ອງ ເພິ່ງ ວ້າວ ວ້າວພີ່ນ້ອງ ວ້າວ ນັກຮ້ອງນັກຮຽນກໍມາເດ້ ຊວນສາວເລັກສາວນ້ອຍມານຳມື້ໜ້າເນາະ. ແມ່ນ ມື້ນີ້ຮູ້ສຶກຈັ່ງໃດມື້ນີ້ ມາແລ່ນອອກກຳລັງກາຍມື້ທຳອິດ? ຊິວ ຊິວ ຜົມຈົນຍຸງໝົດ ຊິວ ຜົມຈົນຍຸງໝົດເນາະ. ແມ່ນ ບັນຍາກາດຍາມແລງໆ ພີ່ນ້ອງ. ແມ່ນ ບັນຍາກາດຍາມແລງ ຈະເປັນແຊດເປັນສາວເບົາໆ ທ່ຽວອອກກຳລັງກາຍເນາະ. ອັນນັ້ນຄືນັກຮຽນພີ່ນ້ອງ ມໍຕົ້ນມໍປາຍພີ່ນ້ອງ. ແມ່ນ ນີ້ ຕົວນີ້ເປັນສາທາລະນະພີ່ນ້ອງ ຢາກຂີ່ລົດກໍຂີ່ ແຕ່ວ່າຂີ່ກໍເປັນລະບຽບເນາະ ຂີ່ບ່ອນເທິງແລ່ນກໍບໍ່ໄດ້ພີ່ນ້ອງ. ແມ່ນ ກໍຕ້ອງ ນີ້ ໃສ່ຊິງເນາະ. ອອກກຳລັງກາຍນຳກັນພີ່ນ້ອງ. ເບິ່ງຢູ່ຕາເປົ່າທີໜຶ່ງນະ ບໍ່ຢູ່ກ້ອງກໍວ່າແຈ້ງອັນໜຶ່ງພີ່ນ້ອງ. ແມ່ນ ມັນຈະປັບເນາະ ມັນຈະປັບ. ໂອ້ ຢູ່ຫຼັງກໍຫຼາຍເດ້ພີ່ນ້ອງ. ແມ່ນ ຢູ່ມານຳຫຼັງເຮົາຫຼາຍຢູ່ຄົນ ເບິ່ງ ຍັງຫຼາຍເດ້. ບັນຍາກາດຄ່ອຍຄ່ຳຍາມແລງໆ ພີ່ນ້ອງ. ໜ້າຈະແມ່ນ 6 ໂມງປາຍ 7 ໂມງຫຍັງແລ້ວເນາະ ເວລາຂະໜາດນີ້. ແມ່ນ ນີ້ກໍຄືຝົນຊິຕົກ ແຕ່ບໍ່ຮູ້ມັນຊິຕົກຫຼືບໍ່ເນາະ. ແມ່ນ ບໍ່ຮູ້ຊິຕົກບໍ່. ພຸ້ນ ບາງຄົນກໍມານຳຊູນຳແຟນ ເປັນຕາອິດສາພີ່ນ້ອງ ໄປໄກລະແປະບາດໜຶ່ງເນາະ. ນີ້ພີ່ນ້ອງ ມີຫຍັງອີກແລ້ວນີ້? ແລງນຳກັນເນາະ ຫໍສະພາແຫ່ງຊາດພີ່ນ້ອງ ແມ່ນຫໍສະພາແຫ່ງຊາດນັ້ນເອງ. ເຮົາຈະຖ່າຍຫຼາຍເທື່ອເນາະ ບາງຄົນກະຮູ້ແລ້ວກະເຂົ້າໃຈຢູ່ເນາະ ສະພາແຫ່ງຊາດມັນຈະມີຫ້ອງປະຊຸມ. ໄປ ໄປຊື້ໄປ ຊື້ຂອງ ເພາະສະພາເທົ່ານັ້ນພີ່ນ້ອງ ແມ່ນ ຫຼັງຈາກແລ່ນແລ້ວກະຊິໄປກິນຊີ້ນດາດເດ້ມື້ນີ້ໄດ໋ ໄປກິນຊັ້ນຕິ ລາບໝູໄດ້ເຮົາ ສະໄຕເຮົາ ສະໄຕເນາະ ກິນແລ້ວກະອອກກຳລັງກາຍ ແມ່ນ. ທ້ອງຟ້າເນາະ ທ້ອງຟ້າແຈ່ມໃສເດີເນາະ. ເດີນໜ້າຫາຊູ້ຫາແຟນມາເນາະ ຂໍແຕ່ວ່າມີຊູ້ມີແຟນກ່ອນເນາະ ຫາຊູ້ຫາແຟນ ອອກກຳລັງກາຍເນາະ ແມ່ນ ເຮົາກໍເປັນຕາອິດສາ ອິດສາຫຍາ. ລົດກໍຍັງຫຼາຍເຕີບຢູ່ໃດ໋ ແມ່ນ ກໍຍັງຫຼາຍຢູ່ພີ່ນ້ອງ. ໂອ້ ຟິດຂະໜາດເນາະ ແບບນີ້ພີ່ນ້ອງ ໂອ້ ແບບນີ້ເນາະ ຄືເປັນຟິດແບບນີ້ເນາະ ແມ່ນ. ຄົນທີ່ມັກອອກກຳລັງກາຍຄືຄົນທີ່ແບບແຂງແຮງເນາະ ເພິ່ນວ່າຈ່ອຍກໍແຂງແຮງເນາະ ແມ່ນ. ດຽວມື້ໜ້າເຮົາຈະໄປແລ່ນພີ່ນ້ອງ ແລ່ນຢູ່ອັນນ່າ ມາລາທອນເນາະພີ່ນ້ອງ ເຮົາຈະໄປແລ່ນນະ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມນະ ກະແລ່ນ ແລ້ວກະຄ້າງ ແມ່ນ ແລ່ນແລ້ວກະເສຍເຫື່ອແດ່ ທັງເສຍເຫື່ອໜ້ອຍໜຶ່ງ ເສຍໃຈໄປນຳເນາະ. ຄັນຊິໄຫ້ກະໄຫ້ໂລດເນາະ ຕອນແລ່ນຫັ້ນເນາະ ເຂົາຈັ່ງບໍ່ຮູ້ເນາະ ແລ່ນນະ ແລ່ນມັນຈົບລົງມາໄປ. ພຸ້ນແຫຼະ ໂຄ້ງເນາະ ຂອງໜຶ່ງພີ່ນ້ອງເອີຍ ພີ່ນ້ອງປ້ອງປາຍ ມື້ນີ້ກໍບໍ່ມີຫຍັງຫຼາຍ ຢ່າຫ່າງ ບໍ່ສ້າງກະແສພີ່ນ້ອງນັ້ນແຫຼະ ມາຖ່າຍ ແລ້ວກະເບິ່ງບັນຍາກາດຍາມແລງໆ ພີ່ນ້ອງ ແຊລູກສາວຜູ້ບ່າວຜູ້ແຖວຫັ້ນແຫຼະ ຄືເກົ່າພີ່ນ້ອງ ເສື້ອກັບພື້ນເກົ່າເນາະ ແຕ່ວ່າຊັກແລ້ວ ແຫຼະ ໄດ້ພີ່ນ້ອງໄດ້ ໃຜທີ່ມັກຄລິບນີ້ຢ່າລືມພີ່ນ້ອງ ຝາກໄລ ແລ້ວກະຝາກແຊ ຝາກຕິດຕາມ ເພື່ອຈະບໍ່ພາດຄລິບໃໝ່ໆຂອງຊ່ອງເຮົາເອງພີ່ນ້ອງ ແມ່ນ ໄປເລາະໄປຫຼິ້ນ ໄປກິນໄປທ່ຽວຢູ່ໃສກະຕິດຕາມເດີພີ່ນ້ອງເດີ ນັ້ນແຫຼະ ບາຍບາຍພີ່ນ້ອງ ກູດບາຍໄປກ່ອນພີ່ນ້ອງ ແລ່ນໜ້ອຍໜຶ່ງແລ້ວກະຊິໄດ້ກັບໄປກ່ອນເດີ.